ເວລາແມ່ນຊັບພະຍາກອນທີ່ມີຄຸນຄ່າທີ່ສຸດຂອງພວກເຮົາ ແລະ ການບໍລິຫານມັນຢ່າງຊານສະຫຼາດ ຄືເຄັດລັບສູ່ຄວາມສຳເລັດ ແລະ ຄວາມສຸກໃນຊີວິດ. ໜັງສືເຄັດລັບບໍລິຫານເວລາ ໂດຍທ່ານ ກາບແກ້ວ ທຳມະວົງ. ໜັງສືທີ່ຈະມາເປີດເຜີຍ 17 ເຄັດລັບໃນການບໍລິຫານເວລາຢ່າງມີປະສິດທິພາບ, ບໍ່ວ່າຈະເປັນພື້ນຖານຂອງການບໍລິຫານເວລາ, ການສ້າງຕາຕະລາງປະຈຳວັນສູດສາມຈໍ, ການຕັ້ງເປົ້າໝາຍ ແລະ ຈັດລຽງລຳດັບຂອງເວລາ, ການຈັດລຽງລຳດັບຄວາມສຳຄັນຂອງໜ້າວຽກ, ການຈົດລາຍການທີ່ຕ້ອງເຮັດ ຫຼື To Do List ນັ້ນເອງ, ການໃຊ້ເວລາຢ່າງມີປະສິດທິພາບ ແລະ ການອັດຮູຮົ່ວໄຫຼຂອງເວລາ. ພ້ອມກັນນັ້ນ ຍັງກ່າວເຖິງການຫຼຸດຜ່ອນງານບຸນ ຫຼື ງານດອງໃຫ້ໜ້ອຍລົງ ຫຼື ປະຊຸມໃຫ້ໜ້ອຍລົງ, ເຮັດໃຫ້ຫຼາຍຂຶ້ນ, ແມ່ນແຕ່ການກ້າປະຕິເສດເພື່ອຮັກສາເວລາຂອງທ່ານນັ້ນເອງ. ພ້ອມກັນນັ້ນ ຍັງມີຫຼັກການບໍລິຫານເວລາແບບ 4D ແລະ ວິທີການກຳຈັດການເລື່ອນມື້ເລື່ອນວັນ. ພ້ອມກັນນັ້ນ ຍັງແນະນຳການໃຊ້ເວລາວ່າງໃຫ້ເກີດປະໂຫຍດ ແລະ ພິເສດໄປກວ່ານັ້ນກໍຄື ການບໍລິຫານເວລາແບບໂກສພາກິນສັນ ແລະ ສິ່ງທີ່ຄົນທີ່ປະສົບຄວາມສຳເລັດເຂົາເຈົ້າເຮັດກ່ອນ 8 ໂມງເຊົ້າ ແລະ ສິ່ງທີ່ຄົນທີ່ປະສົບຄວາມສຳເລັດເຂົາເຈົ້າເຮັດຫຼັງ 5 ໂມງແລງ ມີຫຍັງແດ່. ໃນໜັງສືເຫຼັ້ມນີ້ມີຄຳຕອບເຊັ່ນກັນ. ແລະ ສິ່ງທີ່ສຳຄັນ, ໜັງສືເຫຼັ້ມນີ້ຍັງໄດ້ກ່າວເຖິງຕາຕະລາງຊີວິດຂອງບຸກຄົນທີ່ປະສົບຄວາມສຳເລັດໃນໂລກນັ້ນເອງ. ເພາະວ່າເວລາກໍຄືຊີວິດ, ເມື່ອວັນເວລາຜ່ານໄປແລ້ວ, ມັນຈະບໍ່ໄຫຼຍ້ອນກັບ ແລະ ຈະບໍ່ມີຫຍັງມາທົດແທນມັນໄດ້. ຖ້າຫາກວ່າທ່ານໄປຖາມຄົນທີ່ປະສົບຄວາມສຳເລັດແລ້ວວ່າ ສິ່ງທີ່ສຳຄັນທີ່ສຸດໃນຊີວິດຂອງເຂົາເຈົ້າແມ່ນຫຍັງ? ສ່ວນຫຼາຍເຂົາເຈົ້າກໍຈະຕອບມາເປັນສຽງດຽວກັນວ່າ ເວລາຖືເປັນຊັບສິນທີ່ມີຄຸນຄ່າທີ່ສຸດໃນຊີວິດຂອງເຂົາເຈົ້າ. ດັ່ງນັ້ນ, ການບໍ່ເຫັນຄຸນຄ່າໃນເວລາກໍຄືການບໍ່ເຫັນຄຸນຄ່າໃນຊີວິດ. ແຕ່ຖ້າຫາກວ່າທ່ານສາມາດບໍລິຫານເວລາໄດ້ດີ, ກໍເທົ່າກັບວ່າທ່ານສາມາດບໍລິຫານຊີວິດຂອງຕົນເອງໄດ້ດີ, ທີ່ທ່ານຈະສາມາດນຳໄປສ້າງຄຸນຄ່າໃຫ້ຊີວິດຂອງທ່ານໄດ້ຫຼາຍທີ່ສຸດ ແລະ ໃຫ້ໜັງສືເຫຼັ້ມນີ້ເປັນຄູ່ມືໃນການບໍລິຫານເວລາຂອງທ່ານຢ່າງມີປະສິດທິພາບ.